ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ພົບກັບຂ້ອຍຊ່ອງຈາດສາວຜູ້ໄທ. ຫຼັງຈາກກິນເຂົ້າແລ້ວ ແລ້ວກໍພາເດເຢຍໄປອັນນັ້ນບັດນີ້ນະ ໄປຫາເຊີເບັດ ແລ້ວກໍໄປຫາຫຍໍ້ກາງແຂນຕື່ມທຸກຄົນເອີຍ. ໄປລຸ້ນກັນວ່າຊິໄດ້ຫຼືບໍ່. ນີ້ທຸກຄົນ ເຫັນຫຍໍ້ກາງແຂນແລ້ວ ດຽວເຮົາດຶງອອກມາກ່ອນ. ຫາກະເຫັນຫຍໍ້ໜຶ່ງ ອຶດເນາະ. ນີ້ທຸກຄົນ ນີ້ມີຮອດກົກແຖວນີ້ນະ ນີ້ທຸກຄົນ ນີ້ຫຍໍ້ນີ້ ອ້າຍ ວ້າຍ ມີຫຍັງເນາະ? ນີ້ທຸກຄົນ ຍັງບໍ່ທັນໄດ້ໂດດຂຶ້ນ. ນີ້ທຸກຄົນ ນີ້ ແກ້ມາແລ້ວຄ່ະທຸກຄົນ. ວ້າຍ ນີ້ທຸກຄົນ ເລາະເຂົ້າມາໄດ້ດິ. ທຸກຄົນ ບຸເຮົາເອົາກີ້ນີ້ ໄມ່ສົນ ນີ້ ເອີຍ ຄົນມັນໝານເນາະ ເວົ້າຢູ່ຂີ້ຢູ່ຂີ້ຢູ່ ເອົາກໍບຸ ບຸຈົນດົນມາ ດຽວແບບ ບຸກໍໄດ້ສ່ຳນີ້ແຫຼະ ພໍດີເນາະ ພໍດີ ແຕ່ລະແກ່ໂພດ. ໄປ ເລາະໄປຕໍ່ໜ້ອຍ. ນີ້ທຸກຄົນ ເຂົາລະເຫັນຍອດເຍີະໆຢູ່ເທິງພຸ້ນ ນີ້ ນີ້ທຸກຄົນ ເຫັນໄດ້ແລ້ວ ສອງຍອດ ດູຊິ ນີ້ທຸກຄົນ ໄດ້ສອງສາມຍອດໜຶ່ງມາເທົ່ານີ້. ເບິ່ງ ສະບຸນເອົາໄປບຸປ່າເອົາໂຕນັ້ນແລ້ວ ເຮົາກໍໜີກ່ອນບາດນີ້ ໄປບຸປ່ານຳເຂົາກ່ອນ. ສະເດີ ໂອ້ຍ ໂຈະເນາະ. ນີ້ໆໆ ເຮີ້ຍ ໄປເຊີຍໃນເພິ່ນວ່າ ຈ້າ ຍອດໂຈະໆ ຈ້າ ວ້າ ນີ້ທຸກຄົນ ໂອ້ຍ ນີ້ ໂອ້ ມີອີກລະ ດຽວເຮົາເດັດກ່ອນນີ້ ຮະ ໂອ້ຍ ຂາດຫາກົກຄັກ ນີ້ທຸກຄົນ. ທາງພຸ້ນກໍແມ່ນບໍ່? ທາງພຸ້ນເດ້ ທາງຫຼັງ ທາງຫຼັງມັນກໍມີເດ້ຕຸ້ຍ ນາສະຈິດໂຕນະ ທາງພຸ້ນນະ ເບິ່ງຮູແຕ່ລະຄົນ. ເອົາແລ້ວທາງພຸ້ນນະ ຍ້ອນໂຈະໂຕໄປ ອັນນີ້ນະມັນອັນນັ້ນເກົ່າຄ່ະ ແລ້ວ ນະ ທາງເທິງພຸ້ນເດ້ ທາງເທິງພຸ້ນກໍມີ ມັນຕັ້ງກະເດຢູ່ມັນ ເກັບເສື້ອຖົງມັນນີ້ນະ ດຽວຍ້າຍບ່ອນ ບໍ່ໄດ້ນອນນີ້ຊ້ຳ ເພາະວ່າບໍ່ມີນ້ຳອາບ ນ້ຳໃຊ້ກໍບໍ່ມີ ໄດ້ສອງຖົງ ນ້ຳແຫ້ງມາແລ້ວແຖວຫ້ວຍນະ. ຖ້າໄດ້ເກັບເສື້ອຖົງເກັບເສື້ອນັ້ນແຫຼະ ຊື້ສອງຖົງໄວ້ ເຮົາບໍ່ໄດ້ນ້ອຍກໍໄດ້ ຊື້ຖົງດຽວ ໂຢ ພີ່ລະເດ້ ບໍ່ໄດ້ນ້ອຍເສື້ອ ມັນເປັນໃນປາກໝູ ໝູລະເດ້ ຕອດໆໆໆ ແລ້ວກໍພີ່ລະ ໝູເອົາຊະນາຈາດ ນາຈາດ ອັນພີ່ລະວ່າ ຕຸ້ຍລະນະ ຍາກາງແຂນ ຊິເລີ ໝູນະນົກ ຕຸງຕັງ ຕຸງຕັງ ເອົາແຊວໆ ແລ້ວທ່ານດາໝູຄົນນີ້ ຄົນຂາຍາວເດ້ ໄມ້ເກາະດຸ ຄົນຂາຍາວທຸກຄົນເອີຍ ໄປໜ້ອຍໜຶ່ງກະຕີລັງກາລະຢູ່ຫຼັງພຸ້ນ ໜ້ອຍໜຶ່ງໄປ ທຸກຄົນ ຕອນນີ້ກະພາດຽວໄປຫາຍອດກາງແຂນ ແລ້ວກະເອົາມາໄວ້ລຽບຮ້ອຍແລ້ວທຸກຄົນເອີຍ. ບັດນີ້ກະຖ້າແຕ່ລຸງມາ ລຸງເວົ້າ ຍ້າຍບ່ອນນອນ ບໍ່ມີນ້ຳ ບໍ່ມີນ້ຳຫ້ວຍເນາະ ບໍ່ມີນ້ຳອາບພ້ອມ ບໍ່ມີບ່ອນເຊີເບັດ ບໍ່ມີບ່ອນເຊີເບັດພ້ອມ. ບັດນີ້ກະພາດຽວວ່າຍ້າຍໄປນອນບ່ອນໃໝ່ທຸກຄົນເອີຍ ຖ້າລຸງມາບັດນີ້ນະ ລຸງໄປຫາຍອດກາງແຂນຢູ່ໄດ ຄລິບນີ້ກະເອົາໄປວ່າຈົບພຽງສ່ຳນີ້ເດີທຸກຄົນ. ຜູ້ເລີເຮົາມາເບິ່ງແລ້ວກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີທຸກຄົນ. ຄລິບນີ້ຂໍຈົບພຽງສ່ຳນີ້ເດີ. ບາຍບາຍ.